ເນາະ ມື້ນີ້ເຮົາກະຊິມາເລົ່າປະສົບການທີ່ເຮົາແບບວ່າມາທຳງານປະເທດໄທຄັ້ງແລກໃນຊີວິດເນາະ ວ່າເປັນຫຍັງເຮົາເຖິງຢາກມາທຳງານຢູ່ທີ່ປະເທດໄທ. ຄືມັນເປັນແບບນີ້ພີ່ນ້ອງ ມັນມີລຸ້ນພີ່ໃນໝູ່ບ້ານເຮົາທີ່ເຂົາມາທຳງານປະເທດໄທ ແລະ ເວລາເຂົາກັບໄປ ເຂົາມີເງິນຊື້ມໍໄຊຂີ່ ມີເງິນຊື້ທອງໃສ່ ແລ້ວເຮົາເຫັນແລ້ວ ອໍ ມັນດູເທ່ ມັນດູມີສະເໜ່ ມັນດູແບບດູດີຫັ້ນນະ ເຮົາກໍເລີຍຢາກເປັນຄືເຂົາ ຢາກໄດ້ຄືເຂົາແບບຊີ້ນະ. ເຮົາກໍເລີຍຕັດສິນໃຈແບບວ່າ ຂໍພໍ່ກັບແມ່ວ່າຢາກໄປທຳງານປະເທດໄທ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍມາພໍ້ກັນກັບບັນຍາກາດໃນຄອງເນາະ ໂອ້ ເຢັນໆ ພີ່ນ້ອງ ແອທຳມະຊາດເນາະ. ມື້ນີ້ເຮົາກໍຊິມາເລົ່າປະສົບການທີ່ເຮົາແບບວ່າມາທຳງານປະເທດໄທຄັ້ງແລກໃນຊີວິດເນາະ ວ່າເປັນຫຍັງເຮົາເຖິງຢາກມາທຳງານຢູ່ທີ່ປະເທດໄທ. ຄືມັນເປັນແບບນີ້ພີ່ນ້ອງ ມັນມີລຸ້ນພີ່ໃນໝູ່ບ້ານເຮົາທີ່ເຂົາມາທຳງານປະເທດໄທ ແລະ ເວລາເຂົາກັບໄປ ເຂົາມີເງິນຊື້ມໍໄຊຂີ່ ມີເງິນຊື້ທອງໃສ່ ແລ້ວເຮົາເຫັນແລ້ວ ອໍ ມັນດູເທ່ ມັນດູມີສະເໜ່ ມັນດູແບບດູດີຫັ້ນນະ ເຮົາກໍເລີຍຢາກເປັນຄືເຂົາ ຢາກໄດ້ຄືເຂົາແບບຊີ້ນະ. ເຮົາກໍເລີຍຕັດສິນໃຈແບບວ່າ ຂໍພໍ່ກັບແມ່ວ່າຢາກໄປທຳງານປະເທດໄທ ນະຕອນນັ້ນເນາະ ຢາກໄປທຳງານປະເທດໄທ. ພໍ່ແມ່ກໍບໍ່ຢາກໃຫ້ມາປະເທດໄທພີ່ນ້ອງ ເພາະວ່າອາຍຸຍັງນ້ອຍເນາະ ເພາະວ່າ 17 18 ນີ້ອາຍຸຍັງນ້ອຍເດ້ພີ່ນ້ອງ ເມື່ອກ່ອນ. ແຕ່ວ່າເຮົາລຸ້ນນັ້ນມັນກໍຍັງນ້ອຍ ຍັງແບບຢູ່ໃນຄວາມດູແລພໍ່ແມ່ ຍັງບໍ່ທັນຄິດ ຍັງບໍ່ທັນໄດ້ຫັ້ນນະ. ພໍ່ແມ່ກໍເປັນຫ່ວງວ່າການທີ່ຈະໄປໃຊ້ຊີວິດໃນເມືອງໃຫຍ່ມັນຍາກເດ້ລູກ ມັນແບບປັບໂຕຫຼາຍສິ່ງຫຼາຍຢ່າງໄດ້ ຊິຢູ່ໄດ້ບໍ່ ຈັ່ງຊັ້ນຈັ່ງຊີ້. ພໍ່ແມ່ກໍເປັນຫ່ວງ ເຮົາກໍວ່າຢູ່ໄດ້ ກໍດື້ຫັ້ນແຫຼະເນາະ ພໍ່ແມ່ບໍ່ຢາກໃຫ້ມາກໍດື້ມາ. ແຕ່ວ່າເຮົາກໍມີຂໍ້ດີຕົງທີ່ວ່າເຮົາໄປທຳງານກັບພີ່ສາວເນາະ ເອື້ອຍຍາດພີ່ນ້ອງຫັ້ນນະ ໄປທຳງານກັບພີ່ສາວ ພໍ່ແມ່ກໍເລີຍປ່ອຍໃຫ້ມາ ກໍເລີຍມາທຳງານຢູ່ທີ່ປະເທດໄທຄັ້ງແລກໃນຊີວິດເຮົາ. ມາຢູ່ໄທຄັ້ງແລກ ຖາມວ່າປັບໂຕຍາກບໍ່? ສຳລັບເຮົາ ເຮົາວ່າປັບໂຕບໍ່ຍາກ ອາດຈະເປັນເພາະເຮົາມີຍາດພີ່ນ້ອງຢູ່ໄທຢູ່ແລ້ວນະ ເຂົາເຈົ້າສອນການໃຊ້ຊີວິດ ການຫາເງິນ ການເຮັດງານ ໂນ່ນນີ້ນັ້ນແບບຊີ້ ກໍຖືວ່າປັບໂຕບໍ່ຄ່ອຍຍາກພີ່ນ້ອງ. ແຕ່ວ່າກໍຖືວ່າປັບໂຕຫຼາຍຢູ່ ເພາະວ່າເຮົາມາທຳງານເນາະ ເຖິງເວລາເຮົາກໍເຮັດງານ ເຖິງເວລາເລີກເຮົາກໍເລີກແບບຊີ້ນະ. ເມື່ອກ່ອນນະ ຄິດວ່າມາທຳງານຢູ່ໄທ ໃນຄວາມຄິດເດັກນ້ອຍເນາະ ບໍ່ເຄີຍຖາມຜູ້ໃດນະ ຄິດໃນຄົນດຽວນະ ວ່າເມື່ອກ່ອນນະ ທຳງານຢູ່ໄທ ໜ້າຈະບໍ່ເຫັນເດືອນເຫັນດາວ ເຮົາວ່າ ໜ້າຈະແບບວ່າມັນມືດ ແບບອາດຈະບໍ່ເຫັນອີ່ຫຍັງແບບຊີ້ນະ. ເພາະວ່າເຮົາເຫັນຄົນເມືອບ້ານເຮົາແຫຼະ ເວລາເທດສະການແບບງານບຸນປະຈຳປີບໍ ສົງການບໍ ເຂົາເມືອແຫຼະ ມີແຕ່ຄົນຂາວໆແບບຊີ້ນະ. ເຮົາກໍເລີຍມີຄວາມຄິດເນາະ ເດັກນ້ອຍພີ່ນ້ອງ ຄິດພາສາຄົນເດັກບ້ານນອກເນາະ ຄິດວ່າອາດຈະບໍ່ເຫັນເດືອນເຫັນດາວ ເພາະວ່າເຂົາເຈົ້າຄືຂາວແທ້ ອີ່ຫຍັງປະມານນີ້ນະ. ແທ້ຈິງແລ້ວ ອໍ ມັນເປັນແບບນີ້ ເຮົາກໍສອບຖາມເອື້ອຍ ສອບຖາມອ້າຍ ສອບຖາມໃຫ້ຄົນຮູ້ຈັກຫັ້ນນະ ລຸ້ນອ້າຍ ແລ້ວກໍເອື້ອຍທີ່ເພິ່ນມາທຳງານປະເທດໄທແບບຊີ້ນະ. ເຮົາກໍສອບຖາມວ່າ ອໍ ມັນເປັນແບບນີ້ແບບນີ້ ມັນບໍ່ໄດ້ຕາກແດດ ມັນກໍຄືແບບຢູ່ໃນຮົ່ມຕະຫຼອດ ມັນກໍເລີຍເຮັດໃຫ້ເຮົາຂາວ ແບບບໍ່ຄືບ້ານເຮົາ ເຮັດໃຫ້ໜ້າມັນດຳແບບຊີ້ນະ. ອໍ ກໍເພິ່ງເຂົ້າໃຈແບບຊີ້ນະ. ເຮົາກໍເລີຍວ່າ ໂອເຄ ຢາກໄປ ກໍເລີຍແບບຕັດສິນໃຈມາທຳງານປະເທດໄທພີ່ນ້ອງ. ກະເຮົາມາປະເທດໄທຄັ້ງແລກເນາະ ເງິນເດືອນເຮົາປະມານ 3-4 ພັນນີ້ແຫຼະພີ່ນ້ອງ ຢູ່ກັບເອື້ອຍເນາະ ຢູ່ກັບເອື້ອຍ ເພິ່ນກະເກັບເງິນໃຫ້ ເພິ່ນກະແບບຂອງແຂງເຮົາກະແທບຈະບໍ່ໄດ້ໃຊ້ອີ່ຫຍັງເລີຍ ເພາະວ່າມີແຕ່ເອື້ອຍຊື້ໃຫ້ຊີ້ນະ ແລ້ວກະບໍ່ຄ່ອຍຮູ້ຈັກໃຊ້ຈັກຫຍັງ. ສ່ວນຫຼາຍເງິນເດືອນອອກມາກະເກັບ ເກັບ ເກັບ ບາດນີ້ເກັບໄດ້ 3 ເດືອນ ປະມານ 3 ເດືອນແຫຼະເນາະ ເອື້ອຍເພິ່ນກະເອົາມາໃຫ້ເບິ່ງວ່າໄດ້ເງິນເທົ່ານີ້ເທົ່ານີ້ຫັ້ນນະ. ໄດ້ເງິນກ້ອນແລກພີ່ນ້ອງ ໄດ້ເງິນກ້ອນແລກເນາະ ໄດ້ເງິນກ້ອນແລກ 10,000 10,000 ນີ້ ປໍ ເປັນຫຍັງທີ່ແບບວ່າເຮົາດີໃຈຫຼາຍເນາະ ແບບວ່າເຮົາບໍ່ໜ້າເຊື່ອວ່າ ເອີຍ ເດັກບ້ານນອກຄົນໜຶ່ງ ຫຼືວ່າເຮົາຢູ່ຕາມບ້ານຕາມຫຍັງນີ້ ເຮົາບໍ່ມີໂອກາດທີ່ຈະໄດ້ເງິນຫຼາຍຂະໜາດນີ້ຢູ່ແລ້ວນະ. ມານັ່ງນັບແລ້ວນັບອີກ ນັບແລ້ວນັບອີກ ພີ່ນ້ອງ ມັນເປັນພາກຄວາມພູມໃຈ ຄວາມດີໃຈຂອງເຮົາຫັ້ນນະ. ເອື້ອຍກໍເລີຍວ່າ ຊິຝາກເມືອໃຫ້ພໍ່ແມ່ບໍ່? ເຮົາກໍເລີຍວ່າ ໂອເຄ ຝາກເມືອໃຫ້ພໍ່ແມ່ເນາະ. ກະພໍ່ແມ່ກະດີໃຈຫຼາຍເນາະ ທີ່ແບບວ່າລູກຫາເງິນໄດ້ແບບຊີ້ຫັ້ນນະພີ່ນ້ອງ. ເພາະວ່າຢູ່ບ້ານນອກເຮົາ ສ່ວນຫຼາຍເຮົາມີແຕ່ແບເງິນຂໍພໍ່ແມ່ເນາະ ເວລາງານບຸນງານຫຍັງກໍແລ້ວແຕ່ ໄປຫຼິ້ນໄປຫຍັງແບບຊີ້ນະ ເຮົາກໍຂໍເງິນນຳພໍ່ແມ່ແບບຊີ້ນະ. ກໍໄດ້ບໍ່ຫຼາຍດອກພີ່ນ້ອງ ເພາະວ່າຖານະບໍ່ໄດ້ດີເນາະ ກໍໄດ້ພໍແຕ່ແບບວ່າຄ່າຊື້ຢູ່ຊື້ກິນເລັກນ້ອຍແບບຊີ້ນະ ຍາມບຸນຍາມຫຍັງແບບຊີ້ນະ. ກໍເລີຍແບບວ່າມາຫາເງິນເອງ ກໍເລີຍແບບວ່າໄດ້ເງິນກ້ອນແລກ ກໍຖືວ່າແບບດີໃຈພີ່ນ້ອງ. ເງິນ 10,000 ສຳລັບເຮົາ ເຮົາວ່າຫຼາຍເດ້. ອີກຢ່າງເຮົາກໍບໍ່ໜ້າເຊື່ອວ່າເຮົາຊິຫາໄດ້ແບບຊີ້ນະ ເພາະວ່າແນ່ນອນແຫຼະເນາະ ຢູ່ບ້ານເຮົາບໍ່ມີວັນທີ່ຈະຫາໄດ້ພີ່ນ້ອງ ສຳລັບແບບເດັກບ້ານນອກ ມີແຕ່ວ່າຫາກິນໄປວັນໆ. ແລ້ວກະເມື່ອກ່ອນນະ ການທີ່ແບບວ່າມາຫາເງິນຢູ່ໄທ ຖາມວ່າມາຫຼາຍບໍ່? ມັນກໍມີ ແຕ່ວ່າບໍ່ຫຼາຍ ບໍ່ຄືແບບສະໄໝນີ້ພີ່ນ້ອງ. ເມື່ອກ່ອນນະ ມາກະມາຫຼາຍຢູ່ ແຕ່ວ່າກໍຍັງມີໄວລຸ້ນໜຸ່ມສາວກໍຍັງມີຢູ່ ຢູ່ບ້ານເຮົາເນາະ ບໍ່ຖືກັບແບບວ່າງຽບແບບຊີ້ຫັ້ນນະ. ເພາະວ່າເມື່ອກ່ອນນະ ອາຫານການຢູ່ການກິນອີ່ຫຍັງມັນກໍຍັງຫຼາຍຢູ່ພີ່ນ້ອງ ແລະກະບໍ່ໄດ້ລຳບາກອີ່ຫຍັງມາກມາຍດອກເນາະ ທໍ່ແຕ່ວ່າເວລາເຮົາຢາກໄດ້ອີ່ຫຍັງແບບ ຊິ້ນໃຫຍ່ໆນີ້ ມັນແບບວ່າມັນບໍ່ໄດ້ແຄ່ນັ້ນເອງ ແບບວ່າ ຢ່າງເຊັ່ນ ເຮົາຢາກໄດ້ລົດມໍໄຊເນາະ ເວັບໄທເວັບຮ້ອຍຊີ້ນະ ແລ້ວກະຢາກໄດ້ທອງໃສ່ແບບຊີ້ ມັນບໍ່ໄດ້ພີ່ນ້ອງ ເພາະວ່າບ້ານເຮົາບໍ່ຮູ້ວ່າຊິຫາຈັ່ງໃດນະ ມັນຫາແຕ່ພໍແຕ່ໄດ້ຢູ່ໄດ້ກິນນະ ຂອງຢູ່ຂອງກິນກະຂາຍກະພໍສ່ຳນັ້ນພີ່ນ້ອງ ແບບມັນບໍ່ຄ່ອຍມີຄົນຊື້ ມີແຕ່ສ່ວນຫຼາຍກະຊິເອົາມາແລກກັນເນາະ ແບບເຈົ້າມີປາ ຂ້ອຍກະເອົາມາແລກກຸ້ງ ເອົາມາແລກແບບຫອຍອີ່ຫຍັງແບບຊີ້ນະ ແບບປ່ຽນແລກກັນແບບຊີ້ນະ ຕາມພາສາແບບວ່າຄົນບ້ານນອກຫັ້ນນະ. ແຕ່ວ່າຖາມວ່າຢູ່ໄດ້ ວ່າຢູ່ໄດ້ສະບາຍພີ່ນ້ອງ ສະໄໝເຮົາຍັງນ້ອຍ ເຮົາບໍ່ໄດ້ແບບລຳບາກອີ່ຫຍັງ ພຽງແຕ່ວ່າເຮົາຢາກໄດ້ແບບອີ່ຫຍັງກໍແລ້ວແຕ່ທີ່ເປັນຊິ້ນໃຫຍ່ໆ ມັນບໍ່ໄດ້ ເຮົາກໍເລີຍວ່າຢາກໄດ້ ເຮົາກໍຕ້ອງໄປຫາເງິນຢູ່ທີ່ປະເທດໄທແບບຊີ້ນະ ເຮົາກໍເລີຍແບບວ່າຕັດສິນໃຈມາທຳງານຢູ່ທີ່ປະເທດໄທຊີ້ນະ ກໍຝາກເມືອໃຫ້ພໍ່ແມ່ພີ່ນ້ອງ ກໍພໍ່ແມ່ກໍດີໃຈເນາະ ທີ່ແບບວ່າລູກຫາໄດ້ແບບຊີ້ນະ ແລ້ວກໍເກັບໄປເກັບມາກໍແບບມີຄວາມຄິດວ່າຢາກຕໍ່ເຕີມບ້ານໃຫ້ພໍ່ກັບແມ່ແບບຊີ້ເນາະ ເຮົາກໍເລີຍຕັດສິນໃຈຕໍ່ເຕີມບ້ານໃຫ້ພໍ່ກັບແມ່ ເພາະວ່າຕາມບ້ານນອກອະ ສັງເກດບໍ່ພີ່ນ້ອງ ແບບມັນຊິເປັນບ້ານໄມ້ເນາະ ບ້ານໄມ້ແລ້ວມັນເປັນແບບບ້ານສອງຊັ້ນ ປູນເຄິ່ງໜຶ່ງ ໄມ້ເຄິ່ງໜຶ່ງເນາະ ສັງເກດເບິ່ງບ້ານຕາມຊົນນະບົດ ກໍເລີຍແບບຕໍ່ເຕີມໃຫ້ພໍ່ແມ່ຂ້າງລ່າງ ກໍເລີຍແບບວ່າເຮັດຕໍ່ເຕີມໃຫ້ພໍ່ແມ່ແລ້ວວ່າຊີ້ ກໍເລີຍແບບເກັບເງິນອີກສັກພັກໜຶ່ງ ແລ້ວກະຊື້ມໍໄຊ ບາດນີ້ຊື້ລົດມໍໄຊເວັບຮ້ອຍເວັບໄທເນາະ ທີ່ແບບວ່າຢາກໄດ້ຫັ້ນນະ ກໍເລີຍຊື້ເປັນຂອງໂຕເອງແບບຊີ້ນະ ແຕ່ວ່າກໍຊື້ໃຫ້ໂຕເອງກໍສ່ຳບໍ່ແມ່ນຂອງໂຕເອງດອກພີ່ນ້ອງເນາະ ເພາະວ່າເຮົາບໍ່ຄ່ອຍໄດ້ຢູ່ຂີ່ ກໍເທົ່າກັບວ່າເຮົາຊື້ໃຫ້ພໍ່ ໃຫ້ເຖົ້າພໍ່ລາວຂີ່ເນາະ ຊື້ເວັບໄທໃຫ້ເຖົ້າພໍ່ ແລ້ວກະເຮົາກໍລົງມາທຳງານຢູ່ປະເທດໄທ ມາຫາເງິນຄືເກົ່າ ເພາະວ່າເຮົາກັບແຕ່ຊ່ວງແບບວ່າຊ່ວງສົງການ ຊ່ວງແບບວ່າງານບຸນບ້ານເຮົາແບບຊີ້ ເຮົາກໍຊິກັບເມືອຫຼິ້ນແບບຊີ້ ເຮົາກໍກັບມາໄທຄືເກົ່າ ກໍປະໃຫ້ເຖົ້າພໍ່. ລົດຄັນທີ່ເຮົາຊື້ໃຫ້ເຖົ້າພໍ່ນີ້ ເຮົາມາໄລ່ເບິ່ງແລ້ວນີ້ເກືອບ 10 ປີເດ້ ເວັບໄທຄັນນັ້ນເນາະ ຊື້ໃນລາຄາ ຈຳບໍ່ໄດ້ວ່າຈັກໝື່ນພີ່ນ້ອງ ແຕ່ວ່າເມື່ອກ່ອນນະ ຄົນໃນໝູ່ບ້ານນະ ແບບ ຮິດເວັບໄທຫຼາຍ ແລ້ວກະແບບເວັບໄທມັນແບບມັນດີ ແລ້ວກະມັນໃຊ້ແບບຄຸ້ມຄ່າກັບລາຄາພີ່ນ້ອງ ເອົາຈິງໆເນາະ ຈົນເຖິງປັດຈຸບັນນີ້ຄົນລາວກໍຍັງແບບຮິດຢູ່ເວັບຮ້ອຍພີ່ນ້ອງ ເວັບໄທອະ ກໍຍັງພາກັນຊື້ແບບໃຊ້ກັນຢູ່ທຸກມື້ນີ້ ເພາະວ່າມັນທົນເນາະ ຄືລົດເຖົ້າພໍ່ແຫຼະ ເຮົາຊື້ໃຫ້ເຖົ້າພໍ່ອະ ໂອ້ຍ ເທົ່າທຸກມື້ນີ້ກໍຍັງຂີ່ຢູ່ ມັນອາດຈະມີແດ່ແບບເຖົ້າພໍ່ໄປສ້ອມໄປຫຍັງ ມັນກະມີແດ່ພີ່ນ້ອງ ແຕ່ວ່າມັນກໍຍັງຂີ່ໄດ້ເນາະ ເພາະວ່າເຖົ້າພໍ່ຂີ່ລົດຄັນນີ້ຫາ ຂີ່ແບບຂີ່ຄຸ້ມແຮງ ເພາະວ່າເຖົ້າພໍ່ລາວເປັນຄົນມັກໄປຫັ້ນໄປນີ້ ເພາະວ່າລາວເປັນຄົນໄປຫາງົວຫາຫຍັງຕາມໝູ່ບ້ານຊີ້ນະ ແບບຫາງົວໃຫ້ນາຍທຶນແບບຊີ້ນະພີ່ນ້ອງ ລາວກໍໄປເລື້ອຍໆຂອງລາວແຫຼະ ຈົນແບບວ່າເທົ່າທຸກມື້ນີ້ຖືວ່າທົນແຮງລົດຄັນນັ້ນເນາະ ກໍຖືວ່າເປັນແບບວ່າພາກພູມໃຈເນາະ ທີ່ແບບວ່າຢ່າງໜ້ອຍເຮົາກໍຍັງແບບມີແບບໃຫ້ພໍ່ແມ່ແດ່ນະ ມາຫາເງິນຫາຫຍັງກະມີໃຫ້ພໍ່ແມ່ພີ່ນ້ອງ ເຖິງແມ້ມັນອາດຈະບໍ່ຫຼາຍ ແຕ່ວ່າຢ່າງໜ້ອຍເຮົາກະໄດ້ໃຫ້ພໍ່ແມ່ຫັ້ນນະ ດີກວ່າແບບເຮົາບໍ່ໃຫ້ຫຍັງເລີຍ ເພາະວ່າບາງຄົນອາດຈະແບບວ່າບໍ່ມີໂອກາດໄດ້ໃຫ້ແບບຊີ້ນະ ເຮົາມີໂອກາດໃຫ້ ເຮົາກະເລີຍແບບວ່າຢາກໃຫ້ພໍ່ແມ່ຊີ້ນະ ກະເລີຍແບບຕໍ່ເຕີມບ້ານໃຫ້ພໍ່ແມ່ ແລ້ວກະຊື້ລົດໃຫ້ເຖົ້າພໍ່ພີ່ນ້ອງ ກະເລີຍຫາເງິນມາເລື້ອຍ ກະເລີຍແບບວ່າ ມີຄອບຄົວບາດນີ້ ພໍມີຄອບຄົວມັນກະເລີ່ມແບບວ່າບໍ່ໄດ້ເຮັດອີ່ຫຍັງແລ້ວບາດນີ້ເນາະ ສຳລັບພໍ່ແມ່ກະສົ່ງໃຫ້ຢູ່ ແຕ່ວ່າພໍແຕ່ໄດ້ໃຊ້ໄດ້ຫຍັງຍາມໄຮ່ຍາມນາແບບຊີ້ນະ ພໍມີຄອບຄົວເຮົາກະມາສ້າງຄອບຄົວ ມາຫາເງິນກັບເມຍກັບຫຍັງແບບຊີ້ ກະມາສ້າງບ້ານ ບ້ານເຮົາທີ່ສ້າງໄວ້ກັບຢູ່ບ້ານເຮົາກະບໍ່ໄດ້ຫຼັງໃຫຍ່ດອກພີ່ນ້ອງ ຖ້າຜູ້ໃດຕິດຕາມເຮົາກະຊິຮູ້ເນາະ ເປັນບ້ານສວນຫຼັງນ້ອຍໆທີ່ແບບເຮົາສ້າງໄວ້ ແລ້ວກະຊື້ລົດຄັນໜຶ່ງ ມໍໄຊຄັນໜຶ່ງເນາະ ກະເປັນເວັບໄທຄືເກົ່າ ເວັບຮ້ອຍຄືເກົ່າເນາະ ເພາະວ່າເຮົາຄິດວ່າເວັບຮ້ອຍນີ້ມັນໃຊ້ຄຸ້ມ ມັນໃຊ້ທົນ ມັນກະເຖິງແມ້ມັນເກົ່າໄປນີ້ ເຮົາກະສາມາດທີ່ຈະເຮັດເປັນລົດຊາເລັ້ງອີ່ຫຍັງໄດ້ແບບຊີ້ນະ ຄືມັນທົນແຮງພີ່ນ້ອງ ກະເລີຍແບບຕັດສິນໃຈຊື້ ແຕ່ວ່າເຮົາຊື້ມືສອງເນາະ ລ່າສຸດນີ້ເຮົາຊື້ມືສອງໃນລາຄາປະມານໃນ 22,000 ພີ່ນ້ອງ ເພາະວ່າຄົນທີ່ເຂົາມີເງິນນະ ເຂົາຊື້ມາແລ້ວ ເຂົາຢາກໄດ້ຄັນໃໝ່ ເຂົາຢາກໄດ້ຄັນໃໝ່ແລ້ວ ເຂົາກໍເລີຍຢາກຂາຍ ແລ້ວເຮົາກໍໄປເບິ່ງ ແລ້ວກໍເຮົາກໍໄປສະຕາດເບິ່ງເຄື່ອງຄຽງ ກັບສຽງມັນຍັງແໜ້ນ ສຽງມັນຍັງແບບແໜ້ນ ຍັງໃໝ່ ຍັງອັນນັ້ນຢູ່ ມັນເລີຍຄຸ້ມກັບລາຄາທີ່ເຮົາຕ້ອງຈ່າຍໄປ ເຮົາກໍເລີຍຕັດສິນໃຈຊື້ຫັ້ນນະ ກໍເລີຍໄດ້ມາ ກໍຈົນແບບຂີ່ທຸກມື້ນີ້ພີ່ນ້ອງ ກໍໃຊ້ຈ່າຍຢູ່ເນາະ ເມຍຢູ່ບ້ານກໍຂີ່ເທົ່າທຸກມື້ນີ້ເນາະ ກໍຖືວ່າ ໂອ້ ຫຼາຍປີແລ້ວເດ້ນີ້ ຊື້ນີ້ເນາະ ກໍຄ່ອນຂ້າງທີ່ຈະຫຼາຍປີແລ້ວ ກໍຖືວ່າເວັບຮ້ອຍນີ້ທົນແຮງ. ກໍນັ້ນແຫຼະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິມາເວົ້າພຽງເທົ່ານີ້ແຫຼະເນາະ ເຮົາກໍຊິໄດ້ປິດຄລິບແລ້ວເນາະ ກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.